າຍດີ. ມື້ນີ້ກໍວ່າຊິໄປໂຕເມືອງມິວຕັນຄີ. ບໍ່ຮູ້ວ່າຊິໄປໃສ, ບາງເທື່ອຊິໄປເບີມິງແຮມ, ແຕ່ຖ້າເບິ່ງວ່າປີ້ລົດໄຟມັນຈະແພງບໍ່. ອ້າວ ຫິມະຊິຕົກລະ, ມີແຕ່ໝອກຊ່ວງນີ້. ດຽວເປີດໃຫ້ເບິ່ງ. ໝອກເຕັມເລີຍ, ບໍ່ເຫັນຫຍັງເລີຍ. ນັກສຶກສາກຳລັງຍ່າງໄປຂຶ້ນບັສ ເພາະວ່າທຸກໆຊົ່ວໂມງມັນມາເທື່ອໜຶ່ງບັສ ຕາມເຄີຍເນາະ. Assignment ບໍ່ເຮັດ ເນັ້ນຄອນເທັນ. ໂອເຄ ຈັດໄປ. ມື້ແລງຈະເຮັດຮູບດຽວ ຮູບລາວ. ດຽວຮອດອັນມິວຕັນຄີແລ້ວຊິສົ່ງໃຫ້ເບິ່ງເດີ. 2 hours later. ກຳລັງຊິເດີນທາງໄປເບີມິງແຮມ ຂີ່ລົດໄຟແລ້ວ ປະມານ 10 ປາຍດອນນີ້ແຫຼະ ໄປກັບຖືກຢູ່ ເພາະເຮົາເປັນນັກສຶກສາ ແລ້ວເຂົາເຈົ້າຈະມີສ່ວນຫຼຸດ. ມື້ນີ້ບໍ່ຮູ້ວ່າຊິໄປໃສ ຢູ່ເບີມິງແຮມ ມີແຕ່ວ່າໄປຮອດຫັ້ນແລ້ວຈຶ່ງຊອກເອົາ. ຮອດແລ້ວ ເບີມິງແຮມ. ສະຖານີມັນໃຫຍ່ຫຼາຍ ບໍ່ຮູ້ຊິໄປໃສ. ດຽວອອກໄປນອກເບິ່ງກ່ອນວ່າຊິເຮັດແນວໃດຕໍ່. ແຕ່ວ່າຄົນຫຼາຍໆ. ເບີມິງແຮມເປັນເມືອງທີ່ໃຫຍ່ທີ່ສຸດອັນດັບສອງຂອງປະເທດອັງກິດ ຮອງຈາກລອນດອນ ອາດຈະຈື່ບໍ່ໄດ້ ອາດຈະຈື່ບໍ່ໄດ້. ເປັນບ່ອນທີ່ເຂົາເຈົ້າສະແດງໜັງ Peaky Blinders. ເຮົາເປັນແຟນ Peaky Blinders ກໍເລີຍວ່າຊິມາຫຼິ້ນເບີມິງແຮມ. ເມືອງມັນໃຫຍ່ຢູ່ເດ້ ດຽວພາໄປເບິ່ງ. ບໍ່ຮູ້ວ່າຊິໄປໃສ. ໂອ້ ຍ່າງເລາະຫຼິ້ນແຖວນີ້ ຄົນຫຼາຍຢູ່ ເມືອງໃຫຍ່ເດ້. ມັກຢູ່ນີ້ຢູ່ ເປັນຕາຢູ່ຢູ່. ດຽວຊິລອງເລາະແຖວນີ້ເບິ່ງເດີ. I'm sorry. ນີ້ໜ້າຈະເປັນ Christmas market. I can have one of this? ຮູ້ມັນຫຍັງ ແຕ່ວ່າຊິມບໍ່ຊິມ ປະມານສອງສາມປອນແລ້ວ. ແຊບບໍ່? ແຊບ ນຸ້ມດີ. ຂະໜົມປັງ. Jesus, beware, beware. ນຸ້ມ ອອກເຄັມໆໜ້ອຍໜຶ່ງ. ອັນມັນຫາຍເຫລອ? ໃຜທີ່ວ່າບໍ່ຮູ້ວ່າເບີມິງແຮມມັນຢູ່ໃສ ຢາກຈະບອກ ເບີມິງແຮມອະ ມັນຢູ່ທາງພາກກາງຂອງປະເທດອັງກິດເນາະ ເອີ້ນວ່າມິດແລນ. ມັນເປັນເມືອງອຸດສາຫະກຳ ແລ້ວກໍຄົນກໍຫຼາຍ ສ່ວນຫຼາຍເຂົາເຮັດວຽກໂຮງງານຢູ່ແຖວນີ້. ແລະ ຈຸດໜຶ່ງທີ່ວ່າແປກທີ່ສຸດກໍແມ່ນ ບໍ່ແມ່ນແປກດອກ ຄົນທີ່ຮູ້ຈັກເບີມິງແຮມສ່ວນຫຼາຍກໍແມ່ນ ສຳນຽງເຂົາເຈົ້າເຂົ້າໃຈຍາກ ເອີ້ນວ່າສຳນຽງເບີມີ. ຖ້າວ່າຜູ້ໃດໄດ້ເບິ່ງໜັງ The Peaky Blinders ນະ ສຳນຽງມັນຈະອອກແບບແຂງໆໜ້ອຍໜຶ່ງ ຄືເຢຍລະມັນເດ. ເຮົາເຄີຍເຂົ້າໄປອ່ານໜ້ອຍໜຶ່ງ ຄືວ່າ ແຕ່ກີ້ເມືອງເບີມິງແຮມມັນເປັນເມືອງທີ່ແບບເປີດໃຫ້ຄົນເຂົ້າມາຈາກປະເທດນັ້ນປະເທດນີ້ ແລ້ວມັນຊຶມຊັບກັບຫຼາຍໆສຳນຽງ ແລ້ວມັນກໍເກີດມາເປັນສຳນຽງເບີມີ. ຖ້າຜູ້ໃດເບິ່ງຕິກຕັອກແລ້ວແມ່ນ ສຳນຽງເບີມີມັນຈະເປັນສຳນຽງທີ່ແບບວ່າ ເຂົາເອີ້ນວ່າຂີ້ຮ້າຍທີ່ສຸດຢູ່ອັງກິດ ເຂົາເຈົ້າວ່າສຳນຽງບ້ານນອກ ແຕ່ເຮົາມັກສຳນຽງເຂົາເຈົ້າ. ມີອາຈານຄົນໜຶ່ງຮຽນຢູ່ນຳລາວ ລາວມາເວົ້າສຳນຽງເບີມີ ໃຜກໍບໍ່ເຂົ້າໃຈ ແຕ່ວ່າເຮົາຟັງແລ້ວເຮົາຮູ້ສຶກເປັນແບບຄືອັງກິດດີ. ອັນນີ້ແມ່ນ ອາດຈະເປັນຄຣິສມາສມາເກັດ. ຢູ່ເບີມິງແຮມ ຄົນຕ່າງຊາດຫຼາຍ ຄົນເຢຍລະມັນຫຼາຍ ແລ້ວມັນຈະມີເຄົາເຈີແບບເຂົ້າຊອດຄົນເຢຍລະມັນ ໂດຍສະເພາະແມ່ນເບຍ ເຂົາຂາຍເບຍ ເບຍເຢຍລະມັນ ເບຍ ຍັງກຳບໍ່ໄດ້. ມີເບຍເອົາຢູ່. On the other side, is it? Okay, all right, cheers. ສຽດພ້າວ ມືຈົນສັ່ນໜາວ ເບຍເຢຍລະມັນ. ລອງເບຍ ໂອ້ ແຊບບໍ່ຊິ? ໂອ້ ແຊບເວີຍ. Oh, better than ຮູ້ສຶກວ່າແຊບກວ່າເບຍທີ່ເຄີຍກິນມາຫຼາຍເຕີບ. ມັນເປັນລາເກີເບຍ ນຸ້ມນວນດີ. ຂົມ ແຕ່ວ່າບໍ່ຂົມຫຼາຍ ແຕ່ເຮົາກໍມັກເບຍຂົມຢູ່ແລ້ວ. ກິນງ່າຍ. ເຮົາຈະເອົາຈອກເຂົາເຈົ້າເລີຍ. ເຮົາດີໂພຊິດ 5 ດອນ. ມັກຈອກມັນແຮງ. ຄວາມປະສົມ. I'm so glad that I finally found you. What a life it would have been if Daddy had only seen Mommy kissing Santa Claus last night. Oh, what a life it would have been. ເບິດ. ເບິດແລ້ວ ແຕ່ວ່າເມົາ. ຍ້ອນຫຍັງ? ຍ້ອນມັນມີແອລກໍຮໍ. ແຕ່ລົດຊາດມັນໂຄດຄືເບຍເລີຍ. ແຕ່ເບຍເລີຍເນາະ ແຕ່ວ່າມີແອລກໍຮໍ. ແຊບໆ. Hello, vlog. Oh, thank you. ໂອ້ ໜາວ ປະມານ -1 -2 ອົງສາເລີຍ ເພາະວ່າເປັນຄວັນເລີຍ. ຫູຈົນຊິເຢັນເບິດ ແຂງເບິດ. ໂອ້ ໜາວເລີຍ ໜາວເດີ. ເຂົາເຈົ້າວ່າ ນັກຮຽນນຳກັນ ເຂົາເຈົ້າວ່າ ທີ່ວ່າເຂົາເຈົ້າຢູ່ນີ້ດົນນະ ຢູ່ນີ້ຍັງ ຊ່ວງນີ້ກຳລັງແບບວ່າ ມັນຍັງບໍ່ໜາວສ່ຳເດືອນ 1 ເທົ່າໃດເດ້. ເດືອນ 1 ໜາວກວ່ານີ້ເວີຍ. ປ້າ ຂະໜາດເຮົາຢູ່ນີ້ ອັນນີ້ເດືອນ 12 ເນາະ ຢູ່ນີ້ນະ ກໍໜາວລະ. ບໍ່ເຄີຍໜາວເທື່ອ. ມື້ເຊົ້າຍັງບໍ່ກະໜາວ ເຢັນເບິດມື້. ໂອ້ ຕ້ອງ ເຂົາເຈົ້າວ່າເສື້ອກັນໜາວທີ່ເຮົາເອົາມາແຕ່ລາວອະ ໃຊ້ບໍ່ໄດ້ ຕ້ອງໄປຊື້ໃໝ່ເລີຍ. ໂອ້ ຕ້ອງໄປຊອກຊື້ເສື້ອກັນໜາວ. ເຮົາຊິລອງໄປບ່ອນ Peaky Blinders ເບິ່ງ ດຽວເສີດຢູ່ເບິ່ງຢູທູບ. Library. ໂອ້ຍ ໂອ້ຍ ໜາວ. ເຂົ້າທາງໃນກ່ອນ ຫູຊິຈິກແລ້ວ. ໜາວໂພດ ໜາວໂພດ. ອູ້ ນັບໜຶ່ງກ່ອນ ໄປນັບໜຶ່ງຢູ່ຂ້າງໃນກ່ອນ. How many of those people saw me in that song? Leave the midget alone. ເຈົ້າຖິ່ນພາໄປກິນເຝີ. ໄປ ໄປ. ໂອ້ sorry, sorry. ແນວ ຈັກໂມງແລ້ວເດ? ຕອນນີ້ປະມານ 5 ໂມງ 46 ໜຶ່ງ. 5 ໂມງ ມືດຈິລື. ເຮົາສ່ຳນີ້ບຸກວັນທີ່ຈະເລີກ ຂີ່ລົດເມເຫາະ? ມັນໄກໜ້ອຍໜຶ່ງ ມັນຕອນໄປຮອດກິນແລ້ວ ແລ້ວສະບາຍ ອຸ່ນໂຕໜ້ອຍໜຶ່ງ ແລ້ວຢາກຍ່າງກໍຈຶ່ງຍ່າງ. ເອີ ສະບາຍຢູ່. ຖ້າດົນບໍ່? ຮະ? ຖ້າດົນບໍ່? ອີກ 2 ນາທີ. ໂອເຄ ໂອເຄ. ຂ້ອຍວ່າເຈົ້າຄວນໃສ່ຖົງມືນະ. ນີ້ຫະ ນີ້ຫະ ຄັບ ຝືຄັບ ຝືຄັບ ຢາກຝືຄັບ. ໂອ້ ໂອ້ ກິ່ນແຊບ ອະໄລກິ່ນ ນາງສາວ ນາງສາວ ນີ້ບໍ່ ຂ້າງຫຼັງນີ້ບໍ່ ນີ້. ໂອ້ ແຊບ ຫ້າມຝື ຫ້າມຝື ແລ້ວເດີ ເດີ ເອົາແລ້ວເດີ ອັນນີ້ແມ່ນສະປຣິງໂຣລ ແຊບບໍ່? ເອົາຊີມເບິ່ງດູ ເບົາເອີຍ ບໍ່ມີຢູທູບອະ? ຮ້ອນເດ້ຫວາ? ຮ້ອນ ໂອ້ ຕາຍແລ້ວ ກິນ ໂຕບິກ ມາອີກ ເຝີ. So this is a red steak beef Huay. ໂອ້ ຂອງເຈົ້າກະແຊບ. And this is tender beef pho. ໂອເຄ. Enjoy your meal. Thank you. You're welcome. ມາ ໂຕຊີມນ້ຳຊຸບຂ້ອຍບໍ່? ເອົາບ່ວງຕັກຊີມເບິ່ງບາດໜຶ່ງ. ແຊບບໍ່? ແຊບ. ເອີ້ນຫຍັງເດ? Bún bò Huế. Bún bò ຄົນຫວຽດ. Very spicy. ຂ້ອຍກິນເຝີ. No spicy, no Lao. ແຊບ ໆ. No spicy, no Lao. ຄວນພາຂຶ້ນພາແມ່ ຕາຍ ຕາຍ -1 ອົງສາເດ້ ຈະຂຶ້ນພາແມ່. ຍອມ ຍອມ ຍອມ. ແມ່ ໜາວ. ອັນສະເປນ. ເອົາແລ້ວ ມາແຕ່ກໍໄດ້ ໄດ້ ມາແຕ່. ຄົນທີ່ ປາແຈັກ ມາກິນ ເລ່ນເກມເລີຍ. ອັນສະເປນ. ເອົາແລ້ວ ມາແຕ່